ຂ້ອຍຫວັງວ່າພວກເຈົ້າຈະລະມັດລະວັງເມື່ອໃຊ້ມາດຕະການທີ່ຮຸນແຮງ. ນີ້ບໍ່ແມ່ນຄວາມຄິດທີ່ດີນະ. ບໍ່ວ່າຈະເກີດຫຍັງຂຶ້ນ, ຂ້ອຍຕ້ອງການໃຫ້ລາວມີຊີວິດຢູ່. ຢຸດ! ທັງໝົດຄຸເຂົ່າລົງ! ພວກສູກຳລັງວາງແຜນທີ່ຈະກໍ່ໃຫ້ເກີດບັນຫາບໍ? ບໍລິການສຸກເສີນ ຮີບດ່ວນ ໄວໆ! ເຈົ້າໃຊ້ວິທີການສອບສວນແບບໃດ? ຄືແປກປະຫຼາດແບບນີ້? ລາວເປັນແນວໃດ? ຄົນໄຂ້ຢຸດຫາຍໃຈແລ້ວ.